ສນີ້ເນາະ ລູກຄ້າເພິ່ນລືມລະຫັດໜ້າຈໍເນາະ ເພາະວ່າເພິ່ນໃຊ້ແຕ່ສະແກນໃບໜ້າຕະຫຼອດເລີຍ ປະມານ 1 ເດືອນເນາະ ມີແຕ່ໃຊ້ສະແກນໃບໜ້າ ແຕ່ບັດທີນີ້ເຄື່ອງດັບ ເຄື່ອງດັບແລ້ວຕ້ອງໄດ້ເປີດໃໝ່ ມັນຕ້ອງໄດ້ໃສ່ລະຫັດຜ່ານກ່ອນເທື່ອໜຶ່ງເນາະ ເພື່ອຊິສະແກນໄດ້ ແຕ່ວ່າເພິ່ນລືມບາດນີ້ ແລະ ຍັງມີເຈ້ປິ່ນໄອຄາວຍັງທີ່ທາງຮ້ານເພິ່ນຈົດໄວ້ໃຫ້ຢູ່. ດຽວເຮົາເຊັກເບິ່ງກັບໄອຄາວກໍອອນແລ້ວຕົວນີ້. ດຽວເຮົາຈະທຳການລ້າງເຄື່ອງກັນເລີຍ ແລ້ວກໍໃສ່ໄອດີ ເປີດໄອດີເນາະ ວ່າຊິຜ່ານບໍ່. ໂອເຄ ໄປເລີຍ. ໂອເຄ ຫຼັງຈາກທີ່ເຮົາກອກໃສ່ທີ່ຮຽບຮ້ອຍເນາະ ດຽວເຮົາກົດຖັດໄປກັນເລີຍ. ຕໍ່ປັກໄຟເຮົາແຕ່ບໍ່ໄດ້ຜ່ານ. ຜ່ານ. ຢ້ຽມ ສະແດງວ່າຜ່ານແລ້ວເນາະ. ຖ້າມັນເປັນແບບນີ້ໜ້າຈະຜ່ານຖືກປົກກະຕິແລ້ວ ໜ້າຈະໃສ່ເຂົ້າເຄື່ອງໄດ້ປົກກະຕິເລີຍ. ດຽວຖ້າເບິ່ງກັນ. ນາ ໂອເຄ ຜ່ານແລ້ວເນາະ ຖືວ່າສະແດງຮອດໜ້ານີ້ໜ້າຈະຜ່ານແລ້ວ. ເປັນໄດ້ຫຼາຍມື້ແລ້ວ. ດຽວເຂົ້າມາສູ່ໜ້າຫຼັກກັນ. 2 ໂປຣແມັກເນາະ ລອດຕາຍ.